ນອກຈາກໄປເຮັດງານຢູ່ໄທ ຊິບໍ່ມີເງິນເກັບແລ້ວ, ຍັງມີອີກເລື່ອງໜຶ່ງເນາະ ທີ່ຂ້ອຍໄປເຫັນ ທີ່ມັນເກີດຂຶ້ນກັບໝູ່ຂ້ອຍ ກໍຄືບໍ່ມີເງິນກິນເຂົ້າ ແລ້ວລະໃຫ້ພໍ່ແມ່ນະໂອນເງິນໄປໃຫ້ແຕ່ບ້ານ, ຂໍເງິນນຳພໍ່ນຳແມ່ຢູ່ບ້ານ ໃຫ້ພໍ່ແມ່ໂອນເງິນແຕ່ບ້ານໄປໃຫ້, ແລ້ວກະໄປເຮັດງານ ບັດຊິກັບບ້ານ ແຕ່ບໍ່ມີເງິນຈ້າງຄ່າລົດ ກໍໃຫ້ພໍ່ແມ່ໂອນເງິນແຕ່ບ້ານໄປໃຫ້ຈ້າງຄ່າລົດມາ. ອັນນີ້ເລື່ອງນີ້ມັນເກີດຂຶ້ນກັບໝູ່ຂ້ອຍເນາະ, ໝູ່ຂ້ອຍນີ້ແຫຼະ ຄົນໃກ້ໂຕຂ້ອຍນີ້ແຫຼະ ແລ້ວກໍຄົນຮູ້ຈັກກໍມີແດ່ ຄືບໍ່ມີເງິນຊິມາບ້ານຫັ້ນນະ ໃຫ້ພໍ່ແມ່ໂອນເງິນໄປໃຫ້. ມັນບໍ່ແມ່ນແຕ່ວ່າບໍ່ມີເງິນເກັບແຕ່ເດ ເງິນຊິກິນເຂົ້າ ເງິນຊິກັບບ້ານຍັງບໍ່ມີ. ມີຜູ້ໃດເຄີຍມີປະສົບການແບບນີ້ບໍ່ ຫຼືວ່າເກີດຂຶ້ນກັບຕົວເອງ ກໍມາຄອມເມັນໄດ້ເດີ. ຄືຂ້ອຍກໍຢາກຮູ້ຄືກັນວ່າເລື່ອງແບບນີ້ມັນເກີດຂຶ້ນກັບຫຼາຍຄົນບໍ່ ຫຼືວ່າເກີດຂຶ້ນແຕ່ສະເພາະກັບໝູ່ຂ້ອຍ. ໜຸ່ມລາວບອກວ່າທຳງານໃນປະເທດໄທ ເປັນໜີ້ ໄມ່ມີເງິນສົ່ງກັບບ້ານຍັງໄມ່ພໍ ຍັງໄມ່ມີຕັງແທບຈະຊື້ຂ້າວກິນ. ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ບ່າວຍອດກໍມີເລື່ອງລາວຈະມານຳສະເໜີໃຫ້ພີ່ນ້ອງໄດ້ຮັບຊົມໄດ້ຮັບຟັງກັນ. ເປັນເລື່ອງລາວຂອງໜຸ່ມລາວຜູ້ໜຶ່ງ ພີ່ນ້ອງ ທີ່ເພິ່ນມາເລົ່າປະສົບການຂອງເພື່ອນເພິ່ນເນາະ ວ່າທຳງານໃນປະເທດໄທ ບໍ່ມີເງິນເກັບ ບໍ່ມີເງິນໃຊ້ ບໍ່ມີເງິນກິນ ແຖມຍັງບໍ່ພໍ ເປັນໜີ້ ພີ່ນ້ອງ. ບ່າວຍອດຟັງແລ້ວກະຮູ້ສຶກຫົດຫູ່ໃຈເນາະ, ຮູ້ສຶກວ່າເປັນການອອກມາເວົ້າເນາະ ໂດຍທີ່ບໍ່ຄິດໄຕ່ຕອງ. ຄືຈັ່ງບ່າວຍອດວ່າ ໃນການທີ່ເຮົາມາທຳງານໃນປະເທດໄທເນາະ ແນ່ນອນວ່າເຮົາໄດ້ເງິນຢູ່ແລ້ວເນາະ, ຄືບ່າວຍອດກະມີເງິນເດືອນເນາະ, ຄືບ່າວຍອດກະມີເງິນເດືອນຢູ່ແລ້ວ. ສົມມຸດວ່າເນາະ ແຕ່ລະຄົນມີເງິນເດືອນຢູ່ແລ້ວເນາະ, ສົມມຸດວ່າ 300 ຫາ 400 ບາດ ໄດ້ຢູ່ແລ້ວ ເພິ່ນຈ່າຍຢູ່ແລ້ວເນາະ. ສ່ວນວ່າເປັນໜີ້ເປັນສິນເນາະ ນາຍຈ້າງບໍ່ໄດ້ຮັບຮູ້ນຳເດ້ ເພາະວ່າເພິ່ນຈ່າຍຢູ່ແລ້ວເນາະ. ພຶດຕິກຳແບບນີ້ເນາະ ບົ່ງບອກໃຫ້ເຖິງແນວຄິດເນາະ ແນວຄິດທີ່ໃຊ້ກິນຟຸມເຟືອຍ ຈ່າຍຟຸມເຟືອຍເນາະ. ເພາະວ່າມາທຳງານໃນປະເທດໄທ ຫຼືວ່າທຳງານຢູ່ໝ່ອງໃດກໍແລ້ວແຕ່ເນາະ ຈະມີເງິນໃຫ້ໃຊ້ ມີເງິນໃຫ້ຈ່າຍຢູ່ແລ້ວ ເພາະຖ້າທຳງານຄືເພິ່ນຈ່າຍເງິນເດືອນ. ແຕ່ຖ້າວ່າລ້ວນຊິມີເງິນເກັບເນາະ ຫຼືບໍ່ມີເງິນເກັບ ແລ້ວແຕ່. ແລ້ວຍັງບໍ່ພໍເນາະ ຍັງບອກວ່າບໍ່ມີເງິນແມ້ຈະຊື້ເຂົ້າກິນເນາະ, ໄປຊື້ຫຍັງເບິດເນາະ. ເງິນວັນລະ 300 ກະເດືອນໜຶ່ງ 9000 ເນາະ, 350 ເນາະ, ບໍ່ຕ່ຳກວ່າ 350 ແລ້ວປັດຈຸບັນນີ້ເນາະ. 350 ກະເດືອນໜຶ່ງກະ 10500 ບາດ. ເອົາເງິນຈຳນວນເຫຼົ່ານີ້ເນາະ ໄປໃສເນາະ? ຄືບໍ່ຊື້ເຂົ້າກິນ, ບໍ່ຈັກຊື້ເຂົ້າກິນວ່າ 100 ບາດນີ້ກະພຸງແຕກຕາຍແລ້ວມື້ໜຶ່ງເນາະ, 100 ບາດເນາະ. ຖ້າຫາກວ່າມີສະຕິປັນຍາດີເນາະ ກະເປັນອີກໜຶ່ງເລື່ອງລາວເນາະ ຂອງບຸກຄົນເນາະ ທີ່ເຂົ້າມາໄທແລ້ວ ມາເຮັດໃຫ້ປະເທດໄທນີ້ເຄຣດິດຕົກເດ້ເນາະ, ແບບວ່າເຮັດໃຫ້ຄົນລາວນີ້ ເຂົາຮ້ອງວ່າເຮັດໃຫ້ຄົນລາວນີ້ແບບຄິດວ່າມາທຳງານປະເທດໄທເນາະ ບໍ່ໄດ້ເງິນອີ່ຫຼີເດ້. ສຳລັບຄົນທີ່ຢູ່ບ້ານເນາະ ບາງຄົນເພິ່ນຍັງບໍ່ເຄີຍມາ ເພິ່ນຢາກມາ ສົມມຸດວ່າເນາະ ຖ້າມີຄົນກຸ່ມເຫຼົ່ານີ້. ແຕ່ວ່າສ່ວນຫຼາຍກະຄົນລາວເຮົາເນາະ ກະໝັ້ນໃຈວ່າຊັ້ນຊະ ໝັ້ນໃຈກັບ ເຊິ່ງວ່າຄົນລາວເຮົາເອງກະໝັ້ນໃຈໃນປະເທດໄທເນາະ ມາທຳງານກະຫຼາຍຄົນກະໄດ້ບ້ານໄດ້ລົດໄດ້ເຮືອນໄດ້ຊານເນາະ, ແຕ່ສ່ວນວ່າບໍ່ໄດ້ກະມີໜ້ອຍເນາະ. ເພາະວ່າສ່ວນຫຼາຍກະບໍ່ໄດ້ແມ່ນວ່າປະເທດໄທເພິ່ນບໍ່ຈ້າງເນາະ, ບໍ່ແມ່ນວ່າເພິ່ນບໍ່ໃຫ້ເງິນເນາະ, ເພິ່ນໃຫ້ເງິນຢູ່ແລ້ວ. ສ່ວນວ່າຊິໄດ້ເງິນເກັບຫຼືບໍ່ໄດ້ເງິນເກັບ ນັ້ນແລ້ວແຕ່ພຶດຕິກຳເນາະ, ພຶດຕິກຳຂອງແຮງງານເຮົາເອງເລີຍເນາະ. ບໍ່ແມ່ນວ່ານາຍຈ້າງເພິ່ນບໍ່ໃຫ້ເງິນເນາະ, ຮັບງານທຸກຢ່າງ ບໍ່ວ່າຈະເປັນລ້າງລົດເນາະ, ເສີບອາຫານເນາະ, ທຳອາຫານ ທຸກຢ່າງໄດ້ເງິນເບິດເນາະ, ຄືເພິ່ນຈ່າຍເນາະ, ບາງບ່ອນເພິ່ນກະຈ່າຍເປັນລາຍວັນເນາະ, ບາງບ່ອນກະຈ່າຍເປັນ 15 ວັນເທື່ອໜຶ່ງເນາະ, ບາງບ່ອນກະເດືອນລະເທື່ອເນາະ, ແລ້ວແຕ່ພື້ນທີ່ຂອງນະໂຍບາຍຂອງບໍລິສັດເພິ່ນ ຂອງກິດຈະການເພິ່ນເນາະ. ແຕ່ຖາມວ່າໄດ້ເງິນບໍ່ໃນປະເທດໄທ? ໄດ້ເງິນແນ່ນອນ 100 ເປີເຊັນເນາະ, ແຕ່ຖາມວ່າຈະມີເງິນເກັບ? ບໍ່ມີໃຜຮັບປະກັນ ແລະ ກາຣັນຕີໄດ້ວ່າໄປທຳງານແລ້ວມີເງິນເກັບ ນອກຈາກໂຕຂອງທ່ານເນາະ, ໂຕຂອງແຮງງານເອງ. ຄືຈັ່ງບ່າວຍອດເອງເນາະ ມາທຳງານໃນປະເທດໄທ ມີເງິນເກັບບໍ່? ກະມີເນາະ, ກະມີໃນບາງສ່ວນໜຶ່ງເນາະ, ແຕ່ປັດຈຸບັນນີ້ຄືບ່າວຍອດກະຍັງບໍ່ທັນໄດ້ເຮັດງານເນາະ, ຍັງບໍ່ທັນໄດ້ມີງານເນາະ, ເພາະຕອນນີ້ບ່າວຍອດກະລໍງານຢູ່, ມີແຕ່ແຟນບ່າວຍອດເນາະ, ມື້ນີ້ເພິ່ນກະໄປເຮັດງານພີ່ນ້ອງ. ປັດຈຸບັນນີ້ຄືບ່າວຍອດຍັງລໍງານຢູ່ເນາະ, ເພາະວ່າຢາກເຮັດງານໃກ້ກັນ. ຖ້າຫາກວ່າໄປເຮັດງານຢູ່ກັບບ່າວຕົ້ນເນາະ ກະມີຢູ່ພີ່ນ້ອງ, ກະຖ້າຫາກໄປກະຄືຈະໄດ້ງານເລີຍເນາະ. ແຕ່ວ່າຕອນນີ້ຄື ຈະເອົາລູກເຂົ້າໂຮງຮຽນຢູ່ນີ້ແດ່ເນາະ ຢູ່ທີ່ປະທຸມເນາະ ແລ້ວກະລໍງານແດ່ ວ່າຊັ້ນ ງານທີ່ຢູ່ໃກ້ກັນ ໃຫ້ເບິ່ງລູກຊ່ອຍກັນນະພີ່ນ້ອງ. ອັນນີ້ຄືບ່າວຍອດໄດ້ເຫັນເນາະ ໄດ້ເຫັນບຸກຄົນເຫຼົ່ານີ້ທີ່ອອກມາພູດ ອອກມາເວົ້າເນາະ ວ່າ ປະເທດໄທເນາະ ຢູ່ປະເທດໄທແລ້ວບໍ່ມີເງິນກິນເດ້ເນາະ ບໍ່ມີເງິນໃຊ້ເດ້ ເງິນທີ່ຊື້ເຂົ້າກິນກໍບໍ່ພໍ ແລ້ວເງິນວັນລະ 300 ໄປຢູ່ໃສເນາະ? ແນ່ນອນວ່າຄືເຮົາກິນເນາະ ກິນກ໋ວຍຕຽວເນາະ ກະຊາມລະ 45 ເນາະ ພິເສດ 50 ອີ່ມເດ້. ບ່າວຍອດຄິດວ່າອີ່ມ ບ່າວຍອດຄິດວ່າອີ່ມແລ້ວເນາະ ແຕ່ລະຄົນກໍກິນແບບຈະພໍປະມານກັນ ແຕ່ຖ້າຫາກວ່າ ໂອ້ ຈະໃຫ້ກິນແບບວ່າ ມັນຍັງຫຼູໆຫຼາໆ ມັນກໍບໍ່ໄດ້ຢາກເນາະ ເພາະວ່າເຮົາບໍ່ເຄີຍກິນໄອ້ຫຼູໆຫຼາໆ ກິນແຄ່ພໍປະມານເນາະ ກິນແຄ່ພໍຢູ່ໄດ້. ອັນນີ້ຖ້າເຮົາຄິດແບບນີ້ກໍຄືເຮົາຈະຢູ່ໄດ້ຍາວໆເນາະ ແລະເຮົາກໍຈະມີເງິນເກັບ. ແຕ່ຖ້າເຮົາ ໂອ້ຍ ຄ່ຳມານີ້ກໍຈະໄປປາຕີ້ເດ້ເນາະ ໄປຮ້ານເຫຼົ້າເມົາສຸລາ ແບບນີ້ມັນກໍແນ່ນອນວ່າຢູ່ໃສເນາະ ຖືວ່າໄປທຳງານຢູ່ ບໍ່ແມ່ນແຕ່ໄທເນາະ ຍີ່ປຸ່ນ ເກົາຫຼີ ກໍບໍ່ມີເງິນເກັບ ຖ້າຫາກວ່າເຮົາບໍ່ເກັບບໍ່ອອມອີກ. ນີ້ກໍເປັນອີກໜຶ່ງເລື່ອງລາວທີ່ໃຫ້ເຕືອນສະຕິຄົນລາວເນາະ ວ່າ ໂອ້ ມາທຳງານໃນປະເທດໄທແລ້ວ ບໍ່ມີເງິນເກັບ ບໍ່ມີເງິນໃຊ້ ເປັນຄືຂ້ອຍບໍ່ ເພິ່ນວ່າຊີ້ນະ ບໍ່ມີໃຜຢາກເປັນເນາະ. ຖ້າຫາກວ່າທຳງານໃນປະເທດໄທແລ້ວ ມີບ້ານ ມີລົດ ມີທຸກສິ່ງທຸກຢ່າງທີ່ຢາກໄດ້ ນັ້ນຄື ຖ້າຫາກວ່າຖາມວ່າ ມີໃຜເປັນຄືຂ້ອຍບໍ່ ຫຼືວ່າຢາກເປັນຄືຂ້ອຍບໍ່ ແນ່ນອນວ່າໂຕນັ້ນຄືທຸກຄົນຢາກກະທຳຕາມ ຢາກຈະເອົາເປັນແບບຢ່າງ. ແຕ່ຖ້າຫາກວ່າມາທຳງານໃນປະເທດໄທແລ້ວ ບໍ່ໄດ້ຫຍັງເລີຍເນາະ ບໍ່ມີຫຍັງທີ່ຈະໄດ້ເລີຍ ນັ້ນຄືທຸກຄົນບໍ່ທຳຕາມແນ່ນອນເນາະ. ອັນນີ້ຄືຝາກເຕືອນ ຖືວ່າກໍເປັນອີກໜຶ່ງບຸກຄົນເນາະ ທີ່ອອກມາເລົ່າເລື່ອງລາວຂອງໝູ່ລາວ ລາວວ່າເນາະ ກໍບໍ່ຮູ້ວ່າໂຕລາວຫັ້ນບໍ່ ກໍບໍ່ຮູ້ເນາະ ແຕ່ວ່າເພິ່ນວ່າອອກມາອ້າງວ່າເພື່ອນເພິ່ນເນາະ ທີ່ວ່າທຳງານໃນປະເທດໄທແລ້ວບໍ່ມີເງິນເກັບ ບໍ່ມີເງິນໃຊ້ ບໍ່ມີເງິນກິນເນາະ. ອັນນີ້ກະເພິ່ນອອກມາເລົ່າເນາະ ແຕ່ຄືຖາມໃນມຸມມອງວ່າ ຍອດວ່າທຸກພື້ນທີ່ເນາະ ທຸກປະເທດ ຖ້າຫາກວ່າທຳງານໄດ້ເງິນແນ່ນອນເນາະ ແຕ່ຖ້າຫາກວ່າບໍ່ໄດ້ຈົນວ່າບໍ່ມີເງິນຊື້ເຂົ້າກິນ ບ່າວຍອດກໍບໍ່ຮູ້ວ່າແມ່ນຄົນຫຼືບໍ່ເນາະ ມັນບໍ່ແມ່ນເວົ້າໃສ່ດອກເນາະ ບໍ່ຮູ້ວ່າເຂົາຈະຮ້ອງວ່າເປັນຄົນຫຼືບໍ່ເນາະ ຈົນວ່າແບບວ່າທຳງານມີລາຍໄດ້ ມີເງິນເດືອນ ມີລາຍວັນ ແຕ່ວ່າຈົນບໍ່ມີເງິນກິນເຂົ້າເນາະ ບໍ່ຮູ້ວ່າເອົາເງິນໄປໃສເນາະ ຫຼືວ່າບໍ່ໄດ້ໄປຊື້ເຫຼົ້າເນາະ ຊື້ຢ່າງອື່ນບໍ່ເນາະ ຊື້ເມັດແດງໆບໍ່ ອັນນີ້ບ່າວຍອດກໍບໍ່ຮູ້ເນາະ ກໍປະມານນັ້ນແຫຼະ ແຕ່ຖ້າບໍ່ມີເຂົ້າກິນເດ້ ບໍ່ກິນເຂົ້າກໍໄດ້ວ່າເນາະ ຖືວ່າກໍເປັນອີກໜຶ່ງເລື່ອງລາວທີ່ຄົນລາວເນາະ ກ່ອນທີ່ຈະເວົ້າເນາະ ກ່ອນທີ່ຈະອອກມາພູດອອກມາເວົ້າ ໃຫ້ມີແນວຄິດ ໃຫ້ມີສະຕິເນາະ ເພື່ອຈະບໍ່ໄດ້ທຳຜິດຄຳສອນເນາະ. ສຳລັບຄລິບນີ້ເນາະ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.